ນການຄ້າຕ່າງປະເທດລາວມະຫາຊົນ ດຳເນີນທຸລະກິດນັບຕັ້ງແຕ່ປີ 1975 ເປັນຕົ້ນມາ, ເຊິ່ງເປັນທະນາຄານທຸລະກິດລັດທີ່ໃຫຍ່ໃນ ສປປ ລາວ ທີ່ມີຄວາມໝັ້ນຄົງ ແລະ ໂປ່ງໃສດ້ານການບໍລິການ, ມີສາຂາ ແລະ ໜ່ວຍບໍລິການໃນຂອບເຂດທົ່ວປະເທດ. ການດຳເນີນທຸລະກິດຕົ້ນຕໍແມ່ນ ບໍລິການຮັບຝາກເງິນ, ບໍລິການເງິນກູ້, ເຊິ່ງເປັນການສະໜອງແຫຼ່ງທຶນໃຫ້ແກ່ພາກທຸລະກິດ, ບໍລິການຊຳລະສະສາງສາກົນ, ແລກປ່ຽນເງິນຕາຕ່າງປະເທດ, ບໍລິການບັດພາຍໃນ ແລະ ສາກົນ, ໂອນເງິນພາຍໃນ ແລະ ຕ່າງປະເທດ, ເປັນຜູ້ນຳໃນການບໍລິການທາງດ້ານການເງິນທີ່ທັນສະໄໝ, ໄດ້ຮັບຄວາມເຊື່ອຖື, ໄດ້ຮັບການໄວ້ວາງໃຈຈາກສັງຄົມລາວ ແລະ ຄຽງຄູ່ກັບສັງຄົມລາວຍາວນານມາຫຼາຍກວ່າ 40 ປີ. ໃນວັນທີ 11 ມັງກອນ 2011 ທຄຕລ ໄດ້ຫັນຈາກທະນາຄານທຸລະກິດລັດມາເປັນບໍລິສັດມະຫາຊົນ ແລະ ໄດ້ຈົດທະບຽນຢູ່ໃນຕະຫຼາດຫຼັກຊັບຂອງ ສປປ ລາວ ຢ່າງເປັນທາງການ. ວິໄສທັດ ແລະ ພາລະກິດ. ທຄຕລ ໄດ້ກຳນົດວິໄສທັດຂອງຕົນໄວ້ຢ່າງຈະແຈ້ງຄື ເປັນທະນາຄານທີ່ເຂັ້ມແຂງ, ທັນສະໄໝ, ກ້າວສູ່ມາດຕະຖານສາກົນ ແລະ ເພື່ອສາມາດບັນລຸວິໄສທັດຂ້າງເທິງນັ້ນ, ທຄຕລ ໄດ້ກຳນົດພາລະກິດສຳຄັນທີ່ຈະຕ້ອງໄດ້ປະຕິບັດໃຫ້ສຳເລັດລຸລ່ວງຕາມເປົ້າໝາຍດັ່ງນີ້: ໜຶ່ງ, ພັດທະນາການຄຸ້ມຄອງບໍລິຫານໃຫ້ໄດ້ມາດຕະຖານສາກົນ, ໂດຍເນັ້ນການປັບປຸງທຸລະກິດທະນາຄານໃຫ້ແທດເໝາະກັບສະພາບການປ່ຽນແປງໃນໄລຍະໃໝ່. ສອງ, ຖືເອົາການສ້າງວັດທະນະທຳຄຸ້ມຄອງບໍລິຫານຄວາມສ່ຽງໃຫ້ເຂັ້ມແຂງ ແລະ ສອດຄ່ອງຕາມຫຼັກການບາເຊວ 2. ສາມ, ຍົກສູງປະສິດທິພາບການດຳເນີນທຸລະກິດ. ສີ່, ສ້າງ ແລະ ພັດທະນາລະບົບຂໍ້ມູນຂ່າວສານບໍລິຫານທີ່ມີສັກກະຍະພາບ, ຄົບຖ້ວນ, ຖືກຕ້ອງ ແລະ ທັນເວລາ, ໄດ້ມາດຕະຖານສາກົນທາງດ້ານລະບົບລາຍງານ. ຫ້າ, ນຳໃຊ້ລະບົບເທັກໂນໂລຊີທັນສະໄໝໃນການພັດທະນາ ແລະ ຄຸ້ມຄອງລະບົບໄອທີ. ຫົກ, ພັດທະນາການບໍລິຫານບຸກຄະລາກອນ ແລະ ຍົກລະດັບຄວາມຮູ້, ຄວາມຊ່ຽວຊານສະເພາະດ້ານໃຫ້ເທົ່າທຽມກັບພາກພື້ນ ແລະ ສາກົນ. ໂຄງສ້າງຜູ້ຖືຫຸ້ນຂອງ ທຄຕລ ໃນວັນທີ 31 ທັນວາ 2018 ປະກອບມີ ກະຊວງການເງິນ 70 ເປີເຊັນ, Coffee Break 10 ເປີເຊັນ, ມວນຊົນທົ່ວໄປ 20 ເປີເຊັນ. ໂຄງຮ່າງການຈັດຕັ້ງສະມາຊິກສະພາບໍລິຫານ ທຄຕລ. ສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ ປະກອບມີເຈັດທ່ານ, ໂດຍມີທ່ານ ປອ ບຸນເຫຼືອ ສິນໄຊວໍລະວົງ ເປັນປະທານສະພາບໍລິຫານໃນຊຸດປັດຈຸບັນ. ໂຄງຮ່າງການຈັດຕັ້ງຄະນະອຳນວຍການ ທຄຕລ. ຄະນະອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ປະກອບມີຫົກທ່ານ, ໂດຍມີທ່ານ ພູຂົງ ຈັນທະຈັກ ເປັນຜູ້ອຳນວຍການໃຫຍ່ໃນຊຸດປັດຈຸບັນ. ບໍລິສັດໃນເຄືອຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ທຄຕລ ມີທັງໝົດຫ້າບໍລິສັດໃນເຄືອ. ສາຂາ ແລະ ໜ່ວຍບໍລິການຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ມາຮອດທ້າຍປີ 2018 ທະນາຄານການຄ້າຕ່າງປະເທດລາວມະຫາຊົນ ປະກອບມີໜຶ່ງສຳນັກງານໃຫຍ່ ແລະ ມີ 20 ສາຂາ, ມີ 93 ໜ່ວຍບໍລິການ, 15 ຫ້ອງແລກປ່ຽນ, ຕູ້ກົດເງິນອັດຕະໂນມັດ ຫຼື ATM 388 ໜ່ວຍ, ຕູ້ຝາກເງິນ 27 ຕູ້, ມີຕົວແທນບີຄຳ 355 ຕົວແທນ, ມີຕົວແທນມະນີແກຣມ 156 ຕົວແທນໃນຂອບເຂດທົ່ວປະເທດ ແລະ ທະນາຄານຕົວແທນ 35 ທະນາຄານສາມາດຄວບຄຸມການຊຳລະທົ່ວໂລກ. ການເຕີບໂຕໃນການດຳເນີນທຸລະກິດ ທຄຕລ. ອີງຕາມກົນໄກເສດຖະກິດໂລກ, ການດຳເນີນທຸລະກິດທາງດ້ານທະນາຄານລ້ວນແຕ່ມີການປ່ຽນແປງຕະຫຼອດເວລາ, ແຕ່ທະນາຄານການຄ້າຕ່າງປະເທດລາວມະຫາຊົນ ກໍຍັງຕັ້ງໜ້າຄວບຄຸມທຸລະກິດໃຫ້ມີຄວາມດຸ່ນດ່ຽງຢູ່ສະເໝີ, ອັນໝາຍເຖິງການປະສົບຜົນສຳເລັດໃນການດຳເນີນທຸລະກິດຂອງທະນາຄານ ແລະ ມີການເຕີບໂຕໃນທຸລະກິດຫຼາຍດ້ານ, ສາມາດເຫັນໄດ້ຈາກຜົນງານອັນພົ້ນເດັ່ນໃນດ້ານຕ່າງໆຂອງຊຸມປີຜ່ານມາດັ່ງນີ້. ດ້ານຊັບສິນ. ຍອດຊັບສິນໃນປີ 2018 ລວມທັງໝົດມີຫຼາຍກວ່າ 38,993 ຕື້ກີບ, ເພີ່ມຂຶ້ນ 8.66 ເປີເຊັນ ເມື່ອທຽບກັບປີ 2017. ດ້ານເງິນຝາກ. ໃນປີ 2018 ທຄຕລ ມີຍອດເງິນຝາກທັງໝົດຫຼາຍກວ່າ 33,328 ຕື້ກີບ, ເພີ່ມຂຶ້ນ 5.21 ເປີເຊັນ ທຽບໃສ່ປີ 2017. ດ້ານເງິນກູ້. ໃນປີ 2018 ທຄຕລ ມີຍອດເງິນກູ້ທັງໝົດຫຼາຍກວ່າ 24,366 ຕື້ກີບ, ເພີ່ມຂຶ້ນ 8.66 ເປີເຊັນ ທຽບໃສ່ປີ 2017. ກຳໄລສຸດທິ. ໃນປີ 2018 ທຄຕລ ມີກຳໄລສຸດທິທັງໝົດຫຼາຍກວ່າ 320 ຕື້ກີບ, ເພີ່ມຂຶ້ນ 14.48 ເປີເຊັນ ທຽບໃສ່ປີ 2017. ເງິນປັນຜົນຕໍ່ຫຸ້ນໃນແຕ່ລະປີ. ທຄຕລ ໄດ້ຈ່າຍເງິນປັນຜົນຕໍ່ຫຸ້ນສູງສຸດໃນປີ 2018 ຈຳນວນ 991 ກີບຕໍ່ຫຸ້ນ, ເຊິ່ງເພີ່ມຂຶ້ນຈາກປີ 2017 39.18 ເປີເຊັນ. ການອອກຈຳໜ່າຍຫຸ້ນໃນຄັ້ງນີ້ມີສະຖາບັນສື່ກາງຄື ບໍລິສັດ Lao Law and Consultancy Group ຈຳກັດ ເປັນທີ່ປຶກສາທາງກົດໝາຍ, ພ້ອມດ້ວຍບໍລິສັດຫຼັກຊັບລາວຈີນຈຳກັດ ເປັນທີ່ປຶກສາດ້ານການເງິນ ແລະ ຄ້ຳປະກັນການອອກຈຳໜ່າຍຫຸ້ນ. ເພື່ອຮອງຮັບການຂະຫຍາຍຕົວ ແລະ ການແຂ່ງຂັນໃນຍຸກເຕັກໂນໂລຊີທີ່ມີການພັດທະນາສູງ, ທະນາຄານການຄ້າຕ່າງປະເທດລາວມະຫາຊົນ ຈະໄດ້ສືບຕໍ່ຜັນຂະຫຍາຍແຜນຍຸດທະສາດໄລຍະຍາວຂອງຕົນ ເປັນແຜນງານໂຄງການລະອຽດໃນແຕ່ລະປີ, ສືບຕໍ່ສຶກສາຂໍ້ມູນຕ່າງໆທີ່ກ່ຽວຂ້ອງ ເພື່ອກຽມຄວາມພ້ອມໃນການກາຍເປັນທະນາຄານທີ່ໄດ້ມາດຕະຖານທະນາຄານອາຊຽນ ຫຼື QAB, ຄົ້ນຄວ້າການຄຸ້ມຄອງບໍລິຫານ Corporate Governance, ສືບຕໍ່ດຳເນີນໂຄງການຄຸ້ມຄອງຄວາມສ່ຽງຕາມຫຼັກການບາເຊີ 2, ປັບປຸງ ແລະ ພັດທະນາຖານຂໍ້ມູນຂ່າວສານທາງດ້ານໄອທີ ໃຫ້ມີຄວາມຮັບປະກັນ ໂດຍສືບຕໍ່ສ້າງສູນ Data Center ໃຫ້ສຳເລັດຕາມຄາດໝາຍທີ່ກຳນົດໄວ້. ພ້ອມດຽວກັນນັ້ນ ກໍຈະໄດ້ສືບຕໍ່ເອົາໃຈໃສ່ໃນການຂະຫຍາຍຕາໜ່າງການບໍລິການ ໃຫ້ຄວບຄຸມພື້ນທີ່ຫຼາຍຂຶ້ນກວ່າເກົ່າ ແລະ ສືບຕໍ່ພັດທະນາການບໍລິການ ແລະ ຜະລິດຕະພັນຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ມີຄວາມຫຼາກຫຼາຍ ເພື່ອຕອບສະໜອງໄດ້ຕາມຄວາມຕ້ອງການຂອງລູກຄ້າໃຫ້ດີຂຶ້ນເລື້ອຍໆ ໂດຍຈະເນັ້ນຄວາມທັນສະໄໝ, ຄວາມສະດວກສະບາຍ, ມີຄວາມປອດໄພ, ສາມາດກວດສອບໄດ້ ແລະ ໄດ້ມາດຕະຖານສາກົນ ໂດຍຄຳນຶງເຖິງຄວາມຕ້ອງການຂອງລູກຄ້າ ບົນພື້ນຖານຄວາມຮັບຜິດຊອບສູງຕໍ່ສັງຄົມ ເພື່ອໃຫ້ລູກຄ້າ ແລະ ສັງຄົມໄດ້ຮັບຜົນປະໂຫຍດສູງສຸດ. ຕາງໜ້າຄະນະບໍລິຫານ ແລະ ພະນັກງານທັງໝົດຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ຮູ້ສຶກພາກພູມໃຈ, ຮູ້ບຸນຄຸນ ແລະ ຂໍຂອບໃຈເປັນຢ່າງສູງຕໍ່ບັນດາທ່ານ ທີ່ເລືອກໃຊ້ບໍລິການຂອງທະນາຄານການຄ້າຕ່າງປະເທດລາວມະຫາຊົນໂດຍດີຕະຫຼອດມາ. ຫວັງຢ່າງຍິ່ງວ່າໃນຕໍ່ໜ້າ ບັນດາທ່ານຈະໄດ້ສືບຕໍ່ສະໜັບສະໜູນ ແລະ ໃຫ້ ທຂຕລ ມີສ່ວນຮ່ວມໃນການອຳນວຍຄວາມສະດວກທາງດ້ານການເງິນໃນຊີວິດປະຈຳວັນຂອງທ່ານ ກໍຄືໃນການດຳເນີນທຸລະກິດຂອງທ່ານຕະຫຼອດໄປ. ຂໍຂອບໃຈ.